ມື້ນີ້ຈະມາເວົ້າຂໍ້ດີ ແລະ ຂໍ້ເສຍຂອງການໃຊ້ຊີວິດ ຫຼືວ່າການຮຽນຢູ່ໃນຫວຽດນາມ, ໂດຍສະເພາະແມ່ນສາຍກອງທັບ. ເນື່ອງຈາກວ່າສາຍກອງທັບມັນຈະເປັນສາຍທີ່ວ່າຄ່ອນຂ້າງຈະມີກົດລະບຽບທີ່ເຂັ້ມຂຸ້ນ, ເຂັ້ມງວດ ແລະ ຈະຕ້ອງໄດ້ປະຕິບັດຢ່າງຈິງຈັງ. ເນື່ອງຈາກວ່າຂໍ້ດີມັນກໍມີຫຼາຍແລ້ວ, ຂ້ອຍຈະບໍ່ເວົ້າແລ້ວ, ຂ້ອຍຈະມາເວົ້າຂໍ້ເສຍເລັກໆນ້ອຍໆໃຫ້ ເພື່ອວ່າເປັນພື້ນຖານຂອງນ້ອງນຸ່ງທີ່ວ່າເຂົາເຈົ້າຢາກຮູ້ເນາະ. ຜູ້ໃດທີ່ວ່າບໍ່ຢາກຮູ້ກໍບໍ່ຕ້ອງເບິ່ງກໍໄດ້, ເລື່ອນຜ່ານກໍໄດ້. ສຳລັບປະເທດຫວຽດນາມເປັນປະເທດທີ່ວ່າໃກ້ຄຽງ ແລ້ວຈະເປັນປະເທດເພື່ອນມິດຂອງລາວເຮົາ ຕັ້ງແຕ່ອະດີດຈົນເຖິງປັດຈຸບັນ ແລະ ກໍຈະເຖິງອະນາຄົດ. ສ່ວນຂໍ້ເສຍຂອງຂ້ອຍທີ່ຈະມາບອກເລົ່າໃຫ້ທຸກຄົນໄດ້ຟັງກໍຄືອາຫານການກິນ. ເນື່ອງຈາກວ່າຄົນຫວຽດເຂົາເຈົ້າຈະກິນອາຫານທີ່ວ່າບໍ່ຄ່ອຍຈະມີລົດຊາດ ຫຼືວ່າລົດຊາດຈືດຈາງ, ຈະບໍ່ຄ່ອຍຖືກອົກຖືກປາກຂອງຄົນລາວເຮົາເທົ່າໃດ. ແລະ ວິດີໂອນີ້ກໍຈະເປັນວິດີໂອທີ່ຈະຊີ້ທິດເຍືອງທາງໃຫ້ນ້ອງນຸ່ງທີ່ວ່າ ຜູ້ໃດທີ່ກຳລັງຈະມາຫວຽດນາມ ແລະ ກໍຢາກຮູ້ວ່າມາຫວຽດນາມນີ້ຕ້ອງກຽມຫຍັງແດ່ມາ ເພື່ອວ່າໃຫ້ງ່າຍຕໍ່ການໃຊ້ຊີວິດຢູ່ທາງພຸ້ນເນາະ. ຄົນຫວຽດມັນຈະເປັນປະເທດ ຫຼືວ່າປະເທດຫວຽດມັນຈະເປັນປະເທດທີ່ວ່າຍາວເນາະ, ແຕ່ເທິງລົງລຸ່ມ ຫຼືວ່າມີຊາຍແດນທີ່ຕິດກັບປະເທດລາວເຮົາຄ່ອນຂ້າງທີ່ຈະຍາວ. ແຕ່ວ່າອາຫານການກິນຂອງເຂົາເຈົ້ານີ້ ແຕ່ລະພາກມັນກໍຈະແຕກຕ່າງກັນອອກໄປ, ໂດຍສະເພາະແມ່ນພາກກາງ ຫຼືວ່າພາກໃຕ້ນີ້ ເຂົາເຈົ້າຊິກິນແບບຈືດຈາງ ແລະ ບໍ່ໃສ່ໝາກເຜັດ. ບາງຄົນກໍກິນຢູ່ ແຕ່ວ່າສ່ວນໜ້ອຍເນາະ ເຂົາເຈົ້າຊິກິນເຜັດ. ສ່ວນຫຼາຍທີ່ຈະບໍ່ເຜັດເນາະ, ຈະບໍ່ໃສ່ໝາກເຜັດ ເອົາງ່າຍໆຊະ. ສ່ວນອ້າຍຄົນລາວເຮົາກໍຈະເປັນຄົນທີ່ມັກເຜັດຢູ່ແລ້ວເນາະ, ຈະກິນໝາກເຜັດທີ່ຫຼາຍ, ໂດຍສະເພາະແມ່ນຕຳໝາກຫຸ່ງ ຫຼືວ່າອາຫານປະເພດໃດກໍຢ່ານະ ກໍຕ້ອງໄດ້ໃສ່ໝາກເຜັດ. ຄັນວ່າບໍ່ເຜັດນີ້ຈະບໍ່ແຊບເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ, ຢາກແນະນຳໃຫ້ນ້ອງນຸ່ງຜູ້ໃດຊິມານີ້ ໃຫ້ກຽມໝາກເຜັດແຫ້ງ ເອົາມາຫຼາຍໆໂລດ, ທັງໝາກເຜັດແຫ້ງ ແລະ ໝາກເຜັດປົ່ນນີ້ເອົາມາໂລດ, ບໍ່ບູດບໍ່ເນົ່າດອກ, ໄດ້ໃສ່ໄດ້ກິນແນ່ນອນ, ໃສ່ຕົ້ມໝີ່ຕົ້ມອັນນັ້ນເນາະ. ສ່ວນອາຫານການກິນ ເຂົາເຈົ້າກໍຊິເຮັດໃຫ້ສາມຄາບເນາະ ຕໍ່ມື້ເນາະ, ເຊົ້າ ສວຍ ແລງ. ອາຫານກໍຈະຫຼາຍເລີຍແຫຼະ, ຄົບຫ້າໝູ່ເລີຍແຫຼະ, ມີຊີ້ນ ມີຜັກ ມີປາເນາະ ໃນແຕ່ລະມື້, ມີໄຂ່ ມີນົມບາງບ່ອນເດ້. ອັນນີ້ສະເພາະອັນຈຸຂ້ອຍຢູ່ແມ່ນຈະມີນົມ, ເຂົາເຈົ້າຊິໃຫ້ນົມຜູ້ລະກ່ອງເນາະ ຕອນສວຍ. ແລະ ກໍຈະມີໝາກໄມ້ອີກເນາະ, ໝາກໄມ້ກໍຂຶ້ນກັບບາງບ່ອນເນາະ. ບ່ອນຈຸຂ້ອຍນີ້ຈະເປັນໝາກກ້ວຍເນາະ ຕະຫຼອດເລີຍຕອນສວຍ ຜູ້ລະໜ່ວຍເນາະ. ສຳລັບນົມກ່ອງໃນບາງໂຮງຮຽນກໍຈະບໍ່ໄດ້ເນາະ, ບາງບ່ອນຈະບໍ່ໄດ້ເນາະ. ຄືໂຮງຮຽນທີ່ຂ້ອຍຮຽນນີ້ຈະມີກີທວດ ແລ້ວກໍຟີກ່ອງເນາະ. ສຳລັບກີທວດປີ 1 ກັບປີ 2 ຈະແມ່ນບໍ່ໄດ້ເນາະ, ຈະບໍ່ໄດ້ກິນນົມ.